ສະມາຄົມນັກທຸລະກິດໜຸ່ມລາວ ຈັດກອງປະຊຸມສະຫຼຸບການເຄື່ອນໄຫວ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ພາຍໃຕ້ຫົວຂໍ້ ການພັດທະນາສະມາຄົມນັກທຸລະກິດໜຸ່ມລາວ ແລະ ການສົ່ງເສີມຊາວໜຸ່ມສ້າງເສດຖະກິດ ໃນວັນທີ 6 ສິງຫາ 2026 ນີ້ ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ ເປັນປະທານຂອງນາງ ສຸວາລີ ຄຳຜຸຍ ປະທານສະມາຄົມນັກທຸລະກິດໜຸ່ມລາວ ເປັນກຽດເຂົ້າຮ່ວມ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ມີນາ ສີວິໄລ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍບັນດາທ່ານຮອງເລຂາສູນກາງ, ຄະນະກົມຈາກສູນກາງຊາວໜຸ່ມ, ຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມ, ຕາງໜ້າກະຊວງ, ບໍລິສັດກ່ຽວຂ້ອງ ແລະ ຄະນະຮັບຜິດຊອບ. ທ່ານ ຄຳຄູນ ຄູນທະວົງ ຮອງປະທານສະມາຄົມນັກທຸລະກິດໜຸ່ມລາວ ເຊິ່ງໄດ້ລາຍງານຜົນສຳເລັດການຈັດຕັ້ງປະຕິບັດໃນໄລຍະຜ່ານມາ ເປັນຕົ້ນ ວຽກງານແນວຄິດ ໄດ້ເອົາໃຈໃສ່ຊີ້ນຳນຳພາສະມາຊິກເຂົ້າຮ່ວມເຊື່ອມຊຶມ ແລະ ເຂົ້າຮ່ວມຂະບວນການຕາມວັນປະຫວັດສາດສຳຄັນຂອງຊາດຢ່າງຟົດຟື້ນ. ວຽກງານການຈັດຕັ້ງສາມາດຂະຫຍາຍສະມາຊິກ ກວມເອົາກິດຈະການເຖິງ 112 ບໍລິສັດ, ສ້າງວຽກເຮັດງານທຳໃຫ້ປະຊາຊົນໄດ້ 615 ຄົນ. ພ້ອມນັ້ນກໍໄດ້ສຸມໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຢ່າງເປັນຮູບປະທຳ. ນອກນີ້ກອງປະຊຸມຜູ້ເຂົ້າຮ່ວມຍັງໄດ້ຮັບຟັງບັນດາຫົວຂໍ້ທີ່ສຳຄັນ ຄືການຍົກລະດັບສ້າງສັກກະຍະພາບຊາວໜຸ່ມດ້ວຍເຕັກໂນໂລຊີ ແລະ ນະວັດຕະກຳດິຈິຕອນ, ນະໂຍບາຍການສົ່ງເສີມ ແລະ ການເຂົ້າເຖິງແຫຼ່ງທຶນເພື່ອທຸລະກິດຂະໜາດນ້ອຍ, ກາງ SME ໃນການຂັບເຄື່ອນທຸລະກິດຊາວໜຸ່ມຢ່າງຍືນຍົງ ແລະ ການສະເໜີບົດໃນຫົວຂໍ້ ການສົ່ງເສີມການມີສ່ວນຮ່ວມໃນໂຄງການລົງທຶນຂອງລັດແກ່ພາກທຸລະກິດຄັ້ງນີ້. ໂອກາດດັ່ງກ່າວ, ກອງປະຊຸມໄດ້ຮັບຟັງການໂອ້ລົມຂອງທ່ານ ທອງລີ ສີສຸລິດ ເຊິ່ງທ່ານໄດ້ຍົກໃຫ້ເຫັນຄວາມສຳຄັນຂອງກອງປະຊຸມຄັ້ງນີ້, ໂດຍສະເພາະການຫັນເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ ຄືເພີ່ມທະວີການສຶກສາອົບຮົມການເມືອງແນວຄິດ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເຊື່ອມຊຶມນິຕິກຳມະຕິ ແລະ ແນວທາງຂອງພາກລັດໃຫ້ສະມາຊິກຢ່າງທົ່ວເຖິງ, ເລັງໃສ່ການປັບປຸງກົງຈັກການຈັດຕັ້ງ ແລະ ກອງທຶນພັດທະນາສະມາຄົມນັກທຸລະກິດໜຸ່ມລາວໃຫ້ມີຄວາມເຂັ້ມແຂງຮອບດ້ານ, ສືບຕໍ່ຜັນຂະຫຍາຍ MOU ເປັນໂຄງການຕົວຈິງ, ຍູ້ແຮງນະວັດຕະກຳປັນຍາປະດິດ ຫຼື AI ແລະ ສ້າງວຽກເຮັດງານທຳທີ່ສຳຄັນ ຕ້ອງແນໃສ່ການສ້າງວຽກເຮັດງານທຳ, ສ້າງອາຊີບໃຫ້ແກ່ຊາວໜຸ່ມ ແລະ ປະຊາຊົນລາວຢູ່ທ້ອງຖິ່ນ. ສືບຕໍ່ການສ້າງຂະບວນການ 25 ປີ ສະມາຄົມນັກທຸລະກິດໜຸ່ມລາວ, ພ້ອມທັງເປັນເຈົ້າການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດ, ການແກ້ໄຂບັນຫາຢາເສບຕິດ ແລະ ການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນຢ່າງຕໍ່ເນື່ອງ, ເພີ່ມທະວີການຕິດຕາມກວດກາ ແລະ ກົນໄກການປະສານງານຢ່າງມີລະບົບ ເພື່ອເຮັດໃຫ້ທຸກໆວຽກງານໄດ້ຈັດຕັ້ງປະຕິບັດໃຫ້ສຳເລັດຕາມລະດັບຄາດໝາຍ.